ບັນໄດ ປຶບເຂົ້ານີ້. ໂອ້ ງາມລະ ງາມລະ. ພາກັນນ້ອງສອນເຮັດກັນເອງຫັ້ນນະ. ນີ້ນະ ຂ້ອຍຊິເຮັດເຮືອນຄົວຕໍ່ມື້ນີ້. ຖ້າເຮົາບໍ່ຮອດເທິງນີ້ ເຮົາຂຸດຢູ່ນີ້ກໍໄດ້ບໍ່ ເຈົ້າວ່າ? ຂຸດເສົາໜຶ່ງຢູ່ນີ້ເນາະ. ຊິຕໍ່ພີ້ບໍ່? ບໍ່ໄດ້ຕໍ່ບໍ່? ວ່າບໍ່ໄດ້ຕໍ່ນະ ວ່າຊິເຮັດໝ່ອງນີ້ເປັນທາງ ທາງຍ່າງ ແຕ່ວ່າເຮັດສັງກະສີຍາວມາພີ້ຫັ້ນນະ. ໄດ້ ໃຫ້ເປັນຊາຍຄາ ຕໍ່ກັບຊາຍຄາເຕັມເລີຍ. ຕົວນີ້ເປັນທາງຍ່າງເລີຍນີ້ ນີ້ກໍທາງຍ່າງ ເສົາຢູ່ນີ້ ກໍຢູ່ນີ້ເນາະ. ໄດ້ ໄດ້ ເນາະ. ຂຸດເສົາຢູ່ນີ້ເນາະ ສອງເສົາເນາະ ແລ້ວອອກມານີ້ຈັກ 2 ແມັດ 50 ເນາະ. ເລື່ອງເຮືອນຫຼັງຕໍ່ໄປເນາະ ກໍຄືເຮືອນນ້ອງທານ້ອງມາຍ ພີ່ນ້ອງເອີຍເນາະ. ເຮືອນໄມ້ເນາະ ກໍຊິໃຫ້ທາງຊ່າງເພິ່ນລອງປະເມີນເບິ່ງ ລອງພູດຄຸຍກັນເບິ່ງ. ທາງທີມງານເຮົາກໍຊິສົມທຽບເນາະ ແຕ່ລະຊ່າງລາຄາເທົ່າໃດວ່າຊັ້ນເນາະ ພໍສູ້ໄຫວບໍ່ຫັ້ນນະເນາະ ລອງຄຸຍກັນເບິ່ງເດີ. ວ່າຊັ້ນກໍຊິປຶກສາທາງບ່າວຊຽງອີກເທື່ອໜຶ່ງ. ຂະໜາດເຮືອນກໍ 5 ຄູນ 7 ພີ່ນ້ອງ ໄມ້ທຸກຢ່າງກົບເບິດເລີຍ ໄມ້ເບິດເລີຍ ເບິດຫຼັງ. ລອງຊ່າງປຶກສາກັນເບິ່ງວ່າແນວໃດເນາະ ພໍສູ້ໄຫວຢູ່ບໍ່ ທັງງົບປະມານເນາະ. ແຕ່ວ່າງົບຄ່າຊ່າງຍັງບໍ່ໄດ້ມີເນາະ ມີແຕ່ງົບຊື້ໄມ້ ເຊັນໄວ້ກໍໄດ້. ໄປທຸລະບໍ່? ທຸລະ ຂີ້ເຈັບທ້ອງ. ໂອ້ຍ ຊ່າງເພິ່ນກິນເຂົ້າຢູ່. ໂອ້ ເອົາ ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ເອົາ ພີ່ນ້ອງເອີຍເນາະ ຕອນນີ້ເປັນບັນຍາກາດສວຍໆແດ່ຈັກໜ່ອຍ ຊ່າງກະກຳລັງກົບ ຫຼື ຕັດໄມ້ ດັດແປງ ເພື່ອເຮັດຂັ້ນບັນໄດ ຮາວບັນໄດໃຫ້ກັບເຮືອນນ້ອງສອນ ພີ່ນ້ອງເອີຍ ສືບຕໍ່ເນາະ. ສ່ວນທາງພະແນກຕິດບານປະຕູເນາະ ໜ້າຕ່າງກະຕິດໄປ ພີ່ນ້ອງເອີຍ ແບ່ງກັນຄົນລະພະແນກ ຄົນລະຢ່າງເນາະ ພີ່ນ້ອງເນາະ ເພື່ອໃຫ້ງານເດີນໄວ ແລ້ວກະເສັດສິ້ນ. ຄິດວ່າໜ້າຈະມື້ນີ້ປິດຈັອບເຮືອນນ້ອງສອນ ພີ່ນ້ອງເອີຍ ທັງເຮືອນໃຫຍ່ ແລະ ບັນໄດເຮືອນ ໜ້າຈະຮຽບຮ້ອຍເນາະ. ເອົາ ພີ່ນ້ອງເອີຍ ທາງບ່າວອຸ່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນ ສາລະວັນ ພີ່ນ້ອງເອີຍ. ມາອັບເດດ ແລ້ວກະເບິ່ງທາງຊ່າງກຳລັງຕິດຕັ້ງບານປະຕູ ແລ້ວກະຕິດຕັ້ງບັນໄດ ຫຼືວ່າພະນັກທາງຂຶ້ນເຮືອນຊານຂອງນ້ອງສອນ ພີ່ນ້ອງເອີຍ. ເປັນຈັ່ງໃດແດ່ເດບາດນີ້ເນາະ ທາງຊ່າງເຮົາ ຄາດວ່າຊິແລ້ວຢູ່ພຸ້ນນີ້ເນາະ ພໍ່ຊ່າງ ໜ້າຈະຮຽບຮ້ອຍແລ້ວມື້ນີ້ເນາະ ປິດຈັອບມື້ນີ້ ພີ່ນ້ອງເອີຍ. ຖ້າວ່າ ກະວ່າແລ້ວມື້ນີ້ ອຸ່ນກະຊິກະກຽມແລ້ວບາດນີ້ເນາະ ເມືອປະ ເພາະວ່າ ເວົ້າຫຍອກພີ່ນ້ອງເອີຍເນາະ ກະຊິໄປຫາກົດເງິນເນາະ ມາຕຽມໃຫ້ກັບຊ່າງເດ້ບາດນີ້ ພີ່ນ້ອງເອີຍເນາະ. ເພິ່ນແລ້ວເພິ່ນຫຍັງກະເຮັດ ຈ່າຍຄ່າຊົງຄ່າຊ່າງແລ້ວບາດນີ້ ພີ່ນ້ອງເອີຍ ຄ່າເຫື່ອຄ່າແຮງ ທາງຊ່າງເພິ່ນກະລວດເລັວທັນໃຈຢູ່ ພີ່ນ້ອງເອີຍເນາະ. ສອງມື້ເນາະ ເຮືອນນ້ອງສອນ ແອ້ມຜາ ແລ້ວກະເຮັດບັນໄດ ຕົບແຕ່ງພະນັກໃຫ້ນ້ອງເພິ່ນໃໝ່ເບິດເລີຍ ພີ່ນ້ອງເອີຍ. ໂອ້ຍເນາະ ດີມຸກດີໃຈ ທາງກ ກັບນ້ອງສອນຫຼາຍໆ ພີ່ນ້ອງເອີຍເນາະ. ສະບາຍດີຊ່າງຊຽງ. ສະບາຍດີ ສະບາຍດີ. ໄດ້ຈັກຮ້ອຍແລ້ວມື້ນີ້? ຮະ? ໄດ້ຈັກຮ້ອຍແລ້ວ? 150 ແລ້ວ. 150 ແລ້ວບໍ່? ໂອ້ ເຈົ້ານາຍບຸນຊິໃຫ້ 100 ເດີ. ເຈົ້າ ເຈົ້າ. ເພາະວ່າຊື້ມາ ແລ້ວກໍໄປແບ່ງໃຫ້ຊ່າງທາສີຢູ່ເຮືອນແດ່ ພີ່ນ້ອງເອີຍເນາະ. ຄິດວ່າທາງນີ້ແລ້ວ ແລ້ວກໍຊິແບ່ງໄປພຸ້ນ ເພາະວ່າຊິລຸມຕົວນີ້ມັນແລ້ວກ່ອນເນາະ. ຄາດວ່າບໍ່ຮອດບ່າຍໄປຈັກນີ້ເນາະ ຊ່ວງບ່າຍໆກໍແລ້ວ. ບ່າຍກວ່າໆພຸ້ນແຫຼະ. ບ່າຍກວ່າເນາະ. 5 ໂມງພຸ້ນແຫຼະ. ຄ່ອຍໆເຮັດໄປເນາະ ເພື່ອຕົບແຕ່ງຜະໜັງຢູ່ເດ້ພີ່ນ້ອງເອີຍ. ກົບໄມ້ກົບຕອກ ແຕ່ງຜະໜັງລູກຕິ່ງ ຕິດລູກຕິ່ງອີກເນາະ. ໂທ້ ພີ່ນ້ອງເອີຍ ເພິ່ນເຮັດໄດ້ຂຶ້ນກໍ ໂອ້ ສຸດຍອດແລ້ວແຫຼະນີ້. ເປັນເກົ່າ ເຈົ້າຂອງເຮືອນໄປໃສລະບາດນີ້? ວ່າເຂົາເຮັດຢູ່. ອໍ ເຂົາໄປທາງໃດ? ນ້ອງໄປວຽກເພິ່ນບໍ່ຈັກເນາະ. ກຳລັງວ່າຊິມາບອກທາງນ້ອງສອນ ພີ່ນ້ອງເອີຍເນາະ ພູດຄຸຍທາງຫົວໜ້າໃຫຍ່ເນາະ. ສະບາຍດີພໍ່. ມາແຕ່ໃສ? ມາແຕ່ເຮືອນລຸງແກ້ວ. ອໍ ກິນເຂົ້າກິນນ້ຳແລ້ວບໍ່? ກຳລັງຊິກິນ. ເຮັດຈັ່ງໃດບັດນີ້ ຂຶ້ນເຮືອນບໍ່ໄດ້ແລ້ວ ບັນໄດບໍ່ມີແລ້ວ. ຢ່າແລ້ວ. ຮະ? ຂຶ້ນໄດ້ພໍແລ້ວ. ເອົາ ພີ່ນ້ອງເອີຍເນາະ ທາງພໍ່ນ້ອງສອນ ຊ່າງກຳລັງເຮັດບັນໄດ ຕຶບເຂົ້ານີ້. ໄດ້ ເຮົາກໍເອົາເລີຍ. ຕ້ອງຍັບເຂົ້າໄປ ເອົາແບບກັນເລີຍ ແບບດຽວກັນເລີຍນີ້ ແບບດຽວກັນເລີຍ. ຕ່ຳເນາະ. ຂຶ້ນອີກ ຂຶ້ນອີກ ເອົາກະຕື່ມຕົວນີ້ ດາບຕົວນີ້ໄງເນາະ. 2 ເຊັນ 2 ເຊັນ. ເພາະວ່າເຮືອນບໍ່ໄດ້ມາດຕະຖານ ພີ່ນ້ອງເອີຍເນາະ ທັງມັນຈັບຫຼ່ຽມບໍ່ໄດ້ ຈັບຂະໜາດບໍ່ໄດ້ເນາະ ເຮືອນມັນ ໄມ້ມັນກໍບໍ່ໄດ້ຫຼ່ຽມປານໃດ ພີ່ນ້ອງເອີຍ ກໍຢາກ ສ້າງກໍຢາກຍາກແດ່ໜ້ອຍໜຶ່ງເນາະ ເພາະວ່າເຮືອນ ເວົ້າງ່າຍເຮືອນແກ້ນະ ພີ່ນ້ອງເນາະ ແກ້ງານ ມັນກໍບໍ່ຕົງເປະປານໃດ. ເອົາຊໍນີ້ ມີບໍ່ຊໍ? ເອົາ ກໍຖືວ່າທາງດ້ານໃນ ພີ່ນ້ອງເອີຍເນາະ ດຽວໄປເບິ່ງທາງດ້ານໃນກ່ອນ. ປຶບ ປາດ ດ້ານໃນກໍຮຽບຮ້ອຍ ມີແຕ່ໃຫ້ທາງນ້ອງສອນເພິ່ນເນາະ ຫາຜ້າແພມາເຊັດ ລູບໆໆ ໃຫ້ມັນໃໝ່ເນາະ ເພາະວ່າຮອຍເພິ່ນຕັດແຜ່ນໄມ້ສະຫຼາມັນກໍມີປູນຂາວໆເນາະ ປັດໆເອົາມັນກໍອອກຢູ່ ພີ່ນ້ອງເອີຍ. ເອົາແພຊຸ່ມໆກໍໄດ້ ເອົາ ຖ້າວ່າແພປຽກນີ້ນ້ຳມັນກໍຊິຍ້ອຍຂາວຄືເກົ່າ ມັນຈະເປັນຂາບ ແພຊຸ່ມໆກໍວ່າແຫ້ງໆໜ້ອຍໜຶ່ງ. ງາມບໍ່ພໍ່? ເຮືອນແລ້ວນີ້ພໍ່ຊິນອນໃສ? ນອນນີ້ຕົງຕາລາງເລີຍ. ອ້າວ ຄືນອນຕາລາງ? ນອນຕາລາງແລ້ວ ມັນເພຍຫຼາຍ ເພຍແລ້ວເຮັດນີ້. ຄືບໍ່ນອນທ້ອງເຮືອນ? ບໍ່ ບໍ່ໄດ້ນອນ ນອນຕາລາງ ຍັງຂອງເຂົາໄວ້. ອໍ ນອນເຝົ້າເຄື່ອງ. ເພາະວ່າຊ່າງເພິ່ນແລ້ວຫຍັງກະຂຶ້ນນອນເທິງເຮືອນພຸ້ນແຫຼະເນາະ ຖ້າວ່າເຄື່ອງຂອງບໍ່ມີກະ ຮ້ອນກະນອນ ຮ້ອນບາດ ນອນຢູ່ຕາລາງນັ້ນແຫຼະ. ນ້ອງສອນນະນອນຢູ່ນີ້ເນາະ. ອັນນີ້ເຄື່ອງຂອງກະຍັງທະລະເຂົ້າທີ່ເຂົ້າທາງຢູ່ພີ່ນ້ອງເອີຍ ເພາະວ່າຊ່າງເພິ່ນຍັງມີອຸປະກອນຊ່າງຫຍັງຕ່າງໆ ເພິ່ນເອົາມາເກັບໄວ້ຢູ່ນີ້. ທາງນ້ອງສອນໄປໃສລະ? ໄປໄດ້ເຫັນ ໄປ ແລ້ວເພິ່ນຈະເທີນອນເລີຍ ດິນຢູ່ຫັ້ນ ເທີນເລີຍ. ມັນເປັນວຽກຂອງເພິ່ນແລ້ວ ພີ່ນ້ອງເນາະ ສອນກັນເນາະ. ທາງບຸນວ່າຊິມາປຶກສາທາງຊ່າງ ພີ່ນ້ອງເນາະ ກັບທາງນ້ອງສອນຕື່ມ. ທາງບຸນຄິດວ່າພວກຊ່າງເພິ່ນກຳລັງເຮັດຕອນນີ້ຫັ້ນນະ ພີ່ນ້ອງເອີຍເນາະ. ແລ້ວກໍມີທາງ FC ເພິ່ນກໍແນະນຳ ຢາກໃຫ້ພາກັນເຮັດຫ້ອງຄົວນ້ອຍໆຢູ່ນີ້ເນາະ. ພາກັນເຮັດຫ້ອງຄົວນ້ອຍໆຢູ່ນີ້ ເພາະວ່າພວກຊ່າງມີອຸປະກອນຫັ້ນນະ ພີ່ນ້ອງເອີຍເນາະ. ຄັນຊ່າງເມືອມີອຸປະກອນກໍຊິຍາກອີກ ເຮັດຫ້ອງຄົວ ຫຼືວ່າຢູ່ບ່ອນນີ້ບໍ່ ພີ່ນ້ອງເນາະ. ອອກມາຈັກ 2 ແມັດບໍ່ ຫຼືວ່າ 2 ແມັດ 50 ໂອເຄ ປະມານນີ້ ປະມານນີ້. ແລ້ວກໍເຈາະຄານເທິງເນາະ ດຶງລົງມາ ປຶບ ປຶບ ອັນບິດສ່ຳປະຕູທາງເຂົ້ານະ ພີ່ນ້ອງ. ທາງຊ່າງເພິ່ນ ຊ່າງເພິ່ນແນະນຳເນາະ ແລ້ວກໍຊິລອງພາກັນເຮັດເບິ່ງຊິໄດ້ບໍ່ ພີ່ນ້ອງເອີຍ. ຖ້າວ່າເຮົາມີອຸປະກອນ ຊ່າງກໍຊິແລ້ວ ກະວ່າຊິແລ້ວມື້ນີ້ ຖ້າເຮົາຊິເຮັດກໍຕ້ອງພາກັນລອງເບິ່ງເນາະ ປຶກສາຊ່າງ ເພາະຊ່າງຍັງບໍ່ໄດ້ເມືອ ຊິພາກັນລອງເຮັດເບິ່ງຊິໄດ້ຢູ່ບໍ່ ພີ່ນ້ອງເອີຍເນາະ. ເພາະວ່າໄມ້ເສດໄມ້ຫຍັງກະນຳມານີ້ແຫຼະ ພີ່ນ້ອງເອີຍເນາະ ຕົວໃດໃຊ້ໄດ້ກະເອົາມາໃຊ້ເນາະ. ຍັງໄງຕົວນີ້ເພິ່ນໃຊ້ ບໍ່ໄດ້ໃຊ້ບໍ່ເນາະ. ເບິ່ງໄມ້ເສດໄມ້ເຫຼືອຫຍັງກ່ອນ ຖ້າວ່າມັນພໍເຮັດໄດ້ກະພາກັນເຮັດ ພີ່ນ້ອງເນາະ. ນີ້ ກາດຈະໄມ້ເທິງເນາະ ຈັບເບິ່ງ ພີ່ນ້ອງເອີຍ ກະວ່າມັນວິດ ປິດປະຕູເຂົ້າອອກຢູ່ນີ້ ມານີ້. ຫຼືວ່າຊິຂຸດເອົາບໍ່ ພີ່ນ້ອງເນາະ ຂຸດຫຼັກຢູ່ນີ້ ຂຸດເສົາຢູ່ນີ້ເນາະ ຝັງເສົາຢູ່ນີ້ ມຸງ ແລ້ວກໍເອົາສັງກະສີ ແຕ່ວ່າມັນວິດເຂົ້າມາທາງຄາຕົວນີ້ເນາະ ຕົວມັນບໍ່ຮົ່ວລົງມາຫັ້ນນະ ພີ່ນ້ອງ. ຕົວນີ້ປາທາງເຂົາ ຍ່າງເຂົ້າມາເຮືອນຄົວເນາະ ທາງນີ້ ແຕ່ວ່າຂຸດຂຸມຢູ່ນີ້ບໍ່ ພີ່ນ້ອງເອີຍເນາະ ເສົາຢູ່ນີ້ ຈຶ່ກໃສ່ຫັ້ນ ຕົວນີ້ກໍປາລົງເລີຍ ທາງເຂົ້າເຮືອນຄົວ ຫ້ອງນີ້ທາງເຂົ້າຫ້ອງນອນ ລອງເບິ່ງ ພີ່ນ້ອງເອີຍເນາະ. ແຕ່ວ່ານ້ອງສອນຈັກເພິ່ນໄປໃສ ພີ່ນ້ອງເອີຍ ໄປວຽກໄປສວນບໍ່ ຫຼືຈັ່ງໃດເນາະ ບໍ່ໄດ້ໂທຫາເພິ່ນ. ຈ້າເອ ໂອ້ຍເນາະ ຄັກ ຊ່າງນີ້ກໍໄດ້ ຊ່າງອາລົມດີ ທີມງານຊ່າງອາລົມດີຊະເນາະ. ຕັ້ງຊື່ໃຫ້ທີມງານຊ່າງອາລົມດີ ອາລົມຂັນຕະຫຼອດ ພີ່ນ້ອງເອີຍ. ແຕ່ວ່າເຮົາກໍຕ້ອງເຊັກເບິ່ງໄມ້ອີກເດ້ ພີ່ນ້ອງເອີຍເນາະ ໄມ້ຕອກຂອກໜາມມີພຽງພໍຢູ່ບໍ່? ສ້າງແລ້ວເຮົາ ຝົນກໍຊິມາລະ ພີ່ນ້ອງເອີຍ. ຮຶບ ກຶບ ເປຍະ ເປຍະ ສຽບຕົວນີ້ ສຽບມັນມີເຫຼັກເຕັມແລ້ວນີ້ ຕົວດຽວນີ້ ມັນມີສອງກ້ອນ. ມັນບໍ່ມີຫົວຊາກ ມັນຢູ່ນີ້ ຢູ່ລຸ່ມພຸ້ນ. ເອົາເດ້ ໄດ້ແລ້ວບໍ່? ຄັກປາດ. ນານກັນຢູ່ບໍ່? ດຳຊື່ກໍມານີ້ ອັນນີ້ ບໍ່ ໂອ້ ງາມລະ ງາມລະ ປຽກເນາະ. ເຂົ້າກ່ອນ ກິນເຂົ້າກ່ອນບໍ່? ແມ່ນລະ. ໂອ້ ດຽວຊ່າງ ດຽວເຮົາຂໍຄຳປຶກສາແດ່ໜ້ອຍໜຶ່ງເນາະ. ໄດ້ ເພາະວ່າຊິພາກັນວາງແຜນເຮັດຫ້ອງຄົວໃຫ້ນ້ອງສອນເພິ່ນນີ້ນະເນາະ. ຂໍຄຳແນະນຳຈາກຊ່າງເພິ່ນແດ່ພີ່ນ້ອງເອີຍ ຊິເປັນໄປໄດ້ຢູ່ບໍ່ເນາະ? ເພາະຊິພາກັບນ້ອງສອນເຮັດກັນເອງຫັ້ນນະ. ນີ້ນະ ເພາະຊິເຮັດເຮືອນຄົວຕໍ່ມື້ນີ້. ຖ້າເຮົາບໍ່ຮອດເທິງນີ້ ເຮົາຂຸດຢູ່ນີ້ກໍໄດ້ບໍ່ ເຈົ້າວ່າ? ຂຸດເສົາໜຶ່ງຢູ່ນີ້ເນາະ. ຊິຕໍ່ພີ້ບໍ່? ບໍ່ໄດ້ຕໍ່ບໍ່? ວ່າບໍ່ໄດ້ຕໍ່ນະ ວ່າຊິເຮັດໝ່ອງນີ້ເປັນທາງ ທາງຍ່າງ ແຕ່ວ່າເຮັດສັງກະສີຍາວມາພີ້ຫັ້ນນະ. ໄດ້. ໃຫ້ເປັນສາຍຄາຕໍ່ກັບສາຍຄາຕົວນີ້ເລີຍ. ຕົວນີ້ເປັນທາງຍ່າງເລີຍນີ້. ນີ້ກໍທາງຍ່າງ ເສົາຢູ່ນີ້ ກໍຢູ່ນີ້ເນາະ. ໄດ້ ໄດ້ ເນາະ. ຂຸດເສົາຢູ່ນີ້ເນາະ ສອງເສົາເນາະ ແລ້ວອອກມານີ້ຈັກ 2 ແມັດ 50 ເນາະ. ແມັດ 50. ເຮົາບໍ່ຕໍ່ພຸ້ນກໍໄດ້ເນາະ. ແຕ່ມຸງແລ້ວກໍມຸງນັ້ນເລີຍ. ແລ້ວເອົາມຸງ. ແມ່ນ ເອົາສັງກະສີຍຳມາພີ້ກ່ອນເນາະ. ແມ່ນລະ. ອັນນີ້ກໍຂຸດນີ້ເນາະ ເພາະວ່າຫາໄມ້ເສດໄມ້ເສົາເກົ່າເພິ່ນນີ້ແຫຼະ. ສັງກະສີເກົ່າກໍໃສ່ໄປກ່ອນ ຜັກອາຈານກໍແອ້ມຕົວເກົ່າເນາະ ຫາເລືອກເບິ່ງ ໄດ້ຢູ່ເນາະ ຄືຢູ່ເນາະ. ໄດ້. ໂດຍ ໂດຍ ພັກທ່ຽງບໍ່ບາດນີ້? ພັກທ່ຽງ. ອໍ ໂດຍ ໂດຍ. ກິນເຂົ້າກ່ອນ. ເຈົ້າໜ້ອຍຊິເອົາລົດໄປສົ່ງລູກຊາຍເຈົ້າກ່ອນ ໄປເບິ່ງເມື່ອກີ້ທາສີຜູ້ດຽວເຫງົາ. ຖືເຂົ້າໄປເດ້. ອໍ ຖືເຂົ້າໄປກິນບໍ່? ເອີ ແມ່ນ. ອໍ ໂດຍ ໂດຍ ເຂົ້າໄປຈອບເຮືອນນ້ອງນາງນ້ອຍເມື່ອກີ້ ພີ່ນ້ອງ ບໍ່ເຫັນໃຜ ເຫັນແຕ່ຊ່າງຜູ້ດຽວຫງອຍໆຢູ່. ເລັ່ງໃຫ້ແລ້ວຢູ່ນີ້ ລະມື້ອື່ນໄປພຸ້ນເບິດ. ໂດຍ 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 ໄດ້ ໄດ້ ເອົາມື້ນີ້ ເລັ່ງຢູ່ພຸ້ນອີກ. ເລັ່ງຢູ່ພຸ້ນອີກເນາະ. ຄືຊິເລີ່ມປູກະໂລແລ້ວເນາະພຸ້ນເນາະ ຫຼືວ່າຕິດບານກ່ອນບໍ່? ມື້ອື່ນນີ້ກໍໄປໄດ້ 10 ກິໂລແລ້ວມື້. ນີ້ແຫຼະ ເພື່ອບຸນຈະກັບບ້ານມື້ອື່ນນະ ຊ່ວງແລງ ຈັກສອງສາມມື້ຄືເກົ່າ ຂຶ້ນມາໃໝ່. ມາດຳນາ. ມາດຳນາ ກ້າຍາວແລ້ວເດ້. ເມືອໄຖນາໃຫ້ເມຍກ່ອນ. ປະມານນັ້ນນະຊ່າງເນາະ. ໂດຍ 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 ໂອເຄ ໂອເຄ ຫາກິນເຂົ້າກິນນ້ຳຊະເນາະ. ສະບາຍດີ ສະບາຍດີຊ່າງເນາະ. ຊ່າງວ່າໄດ້ຢູ່ພີ່ນ້ອງເອີຍເນາະ. ມື້ນີ້ຊິລອງເຮັດເພິ່ນກັບນ້ອງເພິ່ນນັ້ນແຫຼະ ເພາະວ່າເສຍດາຍໄມ້ເດ້ ໄມ້ເກົ່າຍັງຫຼາຍຢູ່. ເອົາ ຊ່າງເພິ່ນມາຫາກິນເຂົ້າກິນນ້ຳກ່ອນບາດນີ້. ປາທະເລນີ້ ປາກົດທະເລ ນີ້ເຂົາປ່ຽນນະ. ໃສ່ຄານີ້ເລີຍບໍ່ນີ້? ເອີ ກ່ອນກິນຢູ່ພີ້ເລີຍ. ແລ້ວໄປແລ້ວນີ້. ໂອ້ ອັນນີ້ນະຄັກເລີຍນະ ກັດກົ້ນດູດເລີຍເດີ. ມັນບໍ່ຄັກ ບໍ່ໄດ້ອາລົມນະ ກັດກົ້ນດູດ. ພຸ້ນກໍມີ. ພຸ້ນກໍມີ. ກິນ ກິນ ໄປແລ້ວກິນເຂົ້າກັບຂີ້ ຂອງທະເລ. ຮຶບ ຮຶບ ຍັງແຈ່ວ. ແຈ່ວ. ໂອ້ ແຈ່ວນີ້ກິນກັບຂົ້ວຊີ້ນປີ້ງໄກ່ເນາະ. ແຊບເດ້ອັນນີ້. ເອົາ ວຸ້ນກິນມາແລ້ວ. ເອົາມາແລ້ວບໍ່? ກິນເຂົ້າຫວຽດຮຽບຮ້ອຍ ມັນກໍໄດ້ພີ່ນ້ອງເອີຍ. ບໍ່ແມ່ນບໍ່? ບໍ່ໄດ້ ໝວກຢູ່ເຮືອນນີ້ແຫຼະ. ຂາຍເຂົ້າປຽກ ຂາຍໃສ່ຖ້ວຍ. ຂາຍເລີຍ ຂາຍເລີຍ. ຊ່າງຢູ່ພຸ້ນເຫງົາຜູ້ດຽວແລ້ວ ຊ່າງສີເນາະ. ບໍ່ມາບໍ່? ເອີ ເພິ່ນເອົາຖືເຂົ້າໄປກິນ. ໄປເຮົາລະບໍ່ຢາລະໄປ ບໍ່ມານຳບໍ່. ເອີ ບຸກມື້ນີ້ ມື້ອື່ນກໍໄປພຸ້ນເນາະ. ມື້ອື່ນກໍໄປລຸຍທາງພຸ້ນ. ຄັນຢາກກິນເຂົ້າປຽກຫຼາຍໆ ແລ້ວປັ້ນເອົາເຂົ້າໃນຄລິບໄປຈຸ່ມນ້ຳເດີ. ມັນປຽກແລ້ວເອົາກັບມາ. ຈຸ່ມນ້ຳມັນກໍປຽກ. ດຽວຍ່າງກັນເບິ່ງເທິງກ່ອນໜ້ອຍໜຶ່ງພີ່ນ້ອງເນາະ. ພາບມຸມສູງພີ່ນ້ອງເອີຍ. ເຮັດພະນັກມານີ້ ຕຶບ ອຶບ ອຶບ ແບບເຂົ້າມານີ້ ປາດ ຕ່ໂຕຫ້ອງນັ້ນວ່າຊິຊວນນ້ອງສອນເພິ່ນມ້າງຢູ່ພີ່ນ້ອງເອີຍເນາະ ໃຫ້ທາງພໍ່ແມ່ພີ່ນ້ອງ FC ເພິ່ນກໍແນະນຳຢູ່ ຂຶ້ນມາເຮືອນງາມແລ້ວ ມາພໍ້ໂຕນີ້ແລ້ວມັນບໍ່ຄັກປານໃດວ່າຊັ້ນພີ່ນ້ອງເອີຍເນາະ. ເປັນຜ້າກະຈາດຫ້ອງນີ້ປ່ອຍໂລ່ງເລີຍກະໂອເຄນະພີ່ນ້ອງເອີຍ ເຮືອນແບບນີ້ເນາະ. ແລ້ວປະຕູຈາດຈະເອະຢູ່ນີ້. ເປັນຈັ່ງໃດພີ່ນ້ອງ ຣີວິວໃຫ້ພີ່ນ້ອງເບິ່ງກ່ອນທາງດ້ານໃນ. ອອກມານີ້ປຶບ ລົງຄັນໄດຢ່າງງາມເລີຍບາດນີ້ພີ່ນ້ອງເອີຍ. ສຸດຍອດ ສຸດຍອດ. ເພາະວ່າຢູ່ມີຢູ່ຫັ້ນໃຫຍ່ອີ່ຫຼີ ເຮືອນນ້ອງນາງນ້ອຍເພິ່ນ. ອັນນີ້ບໍ່ມີກອບນີ້. ມີວັດ ມີວັດ. ໃຫ້ນ້ອງໂອຊີມເບິ່ງວ່າມັນແຊບບໍ່. ເຈົ້າ ວ່າຢາກໄດ້ແນວ ຄັນມັນແຊບນະ ຢາກປູກກໍໄປປູກເນາະ. ຂາດກິໂລ. ໂດຍ. ເສັ້ນຍາວເນາະ ເກງໃຈ. ໄປມື້ວານນີ້ເຮືອນນ້ອງນ້ອຍ ໃຜກໍຍ້ອງຊ່າງແຊວໆ ພີ່ນ້ອງເອີຍເນາະ. ຊ່າງເຮັດເຮືອນນ້ອງນ້ອຍ ຝີມືດີອີ່ຫຼີວ່າຊັ້ນເນາະ. ນຽບເນາະ ການສາບການແຕ່ງ ພີ່ນ້ອງເອີຍ. ຍັງໃນກ່ອນເກາະພີ່ນ້ອງ. ຍັງທາງໜ້າ ທາງໜ້າລະບຽງ. ຍັງທາງໜ້າລະບຽງ ໂດຍ ແຕ່ວ່າກະເລື່ອງເຮືອນຫຼັງຕໍ່ໄປເນາະ ກໍຄືເຮືອນນ້ອງທານ້ອງມາຍ ພີ່ນ້ອງເອີຍເນາະ. ເຮືອນໄມ້ເນາະ ກໍຊິໃຫ້ທາງຊ່າງເພິ່ນລອງປະເມີນເບິ່ງ ລອງພູດຄຸຍກັນເບິ່ງເນາະ. ທາງທີມງານເຮົາກໍຊິສົມທຽບເນາະ ແຕ່ລະຊ່າງລາຄາເທົ່າໃດວ່າຊັ້ນເນາະ ພໍສູ້ໄຫວບໍ່ຫັ້ນນະເນາະ ລອງຄຸຍກັນເບິ່ງເດີ. ວ່າຊັ້ນກໍຊິປຶກສາທາງບ່າວຊຽງອີກເທື່ອໜຶ່ງ. ຂະໜາດເຮືອນກະ 5 ຄູນ 7 ພີ່ນ້ອງ ໄມ້ທຸກຢ່າງກົບເບິດເລີຍ ໄມ້ເບິດເລີຍ ເບິດຫຼັງ. ລອງຊ່າງປຶກສາກັນເບິ່ງວ່າແນວໃດເນາະ ພໍສູ້ໄຫວຢູ່ບໍ່ ແຕ່ງົບປະມານເນາະ. ແຕ່ວ່າງົບຄ່າຊ່າງຍັງບໍ່ໄດ້ມີເນາະ ມີແຕ່ງົບຊື້ໄມ້. ເຊັນໄວ້ກໍໄດ້ບໍ່? ໂອ້ຍ ບໍ່ກ້າແລ້ວຂ້ອຍກໍເນາະ. ມັນບໍ່ມີຄວາມແນ່ນອນປານໃດເດ້ພີ່ນ້ອງເອີຍເນາະ. ຄັນໄດ້ງົບເຮົາຈັ່ງຄ່ອຍວ່າກັນເນາະ ທາງຊ່າງ. ເອົາ ໃຫ້ຊ່າງກິນເຂົ້າກິນນ້ຳກ່ອນ ຈັກໜ້ອຍເພິ່ນອາຍພີ່ນ້ອງເອີຍ. ດຽວເບິ່ງທາງໄມ້ທາງຕອກກ່ອນພີ່ນ້ອງເອີຍເນາະ ໄມ້ທີ່ວ່າເຮົາຈະເຮັດເຮືອນຄົວນ້ອງສອນນີ້. ນີ້ສັງກະສີເຮົາກໍໄດ້ເດ້ແຜ່ນໜຶ່ງພີ່ນ້ອງເອີຍເນາະ. ເສົາເກົ່າ ເສົາເກົ່າກໍຍັງຕົວນີ້. ມັນນີ້ແຫຼະເນາະ ເສົາເກົ່ານີ້ພີ່ນ້ອງ ໄດ້ຢູ່ໄດ໋ນີ້. ມັນເກົ່າແຕ່ມັນແໜ້ນມັນໜາແຂງ. ມາຈຸຟືນຈຸໄຟຢູ່ພີ້ນີ້ພີ່ນ້ອງເນາະ ຈັ່ງບໍ່ເປື້ອນຢູ່ຫ້ອງນອນລາວ. FC ຄິດວ່າແນວໃດເນາະ ແຜນທີ່ວ່າບຸນອອກມາໃນຕອນນີ້ເນາະ ມີຄວາມຄິດເຫັນຄືກັນຢູ່ບໍ່ ເໝາະສົມຢູ່ບໍ່ເນາະ? ຂຸດຂຸມຢູ່ນີ້ ຂຶ້ນໄປນີ້ ເພາະວ່າມຸງຫຼັງສັງກະສີເຮົາກໍຫຍັບມາພີ້ ໃຫ້ມັນມິດກັບຊາຍຄາຕົວນີ້ຈັກ 10 ເຊັນບໍ່ພີ່ນ້ອງເອີຍເນາະ ພໍໃຫ້ ຫຼືວ່າ 20 ເຊັນເນາະ ແປະກັນເລີຍ. ເດີນມາປະມານນີ້ ແລ້ວຝົນຕົກກໍຈັ່ງບໍ່ສາດເຂົ້າມາ. ທາງພໍ່ແມ່ພີ່ນ້ອງຄິດວ່າແນວໃດ ຂໍຄວາມຄິດເຫັນເນາະ ແລ້ວກໍແນະນຳເພີ່ມເຕີມເນາະ ທາງປ້າລຸງ FC ຂອງນ້ອງສອນ. ເພາະໄມ້ເກົ່າເຮົາກໍຍັງຢູ່ພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ກະປະມານນີ້ແຫຼະເນາະ. ໂອ້ ນ້ອງສອນເພິ່ນມາແຕ່ໃສພີ່ນ້ອງເອີຍເນາະ? ມາແຕ່ເຮືອນນ້ອງອອນບໍ່? ລາວມາແຕ່ໃສ? ໄປປ່າ. ໂດຍ. ໄປຫຍັງປ່ານະ? ໄປນັ້ນ ໄປທຸລະບໍ່? ທຸລະ ຂີ່ເຈັບທ້ອງ. ໂອ້ຍ ຊ່າງກິນເຂົ້າຢູ່. ໂອ້ ເອົາ ສະບາຍດີປ້າລຸງແດ່. ເອົາ ສະບາຍດີປ້າລຸງ. ເນາະ ເປັນໃດ ຕວດເບິ່ງແລ້ວບໍ່ ເຮືອນຊານບ້ານຊ່ອງ ບໍ່ຖືກໃຈບ່ອນໃດ ຕິໂລດໃດເນາະ ຊ່າງເພິ່ນຊິປັບໃຫ້ເນາະ. ຄັກເລີຍເນາະ ສີກໍຖືກໃຈ ສີແດງແພງ. ຕອນນີ້ບ່າວບຸນກຳລັງວາງແຜນ ທາງບ່າວເຄີຍຫຼ້າເນາະ ຫຼັງຈາກຊ່າງເພິ່ນທຳການຕອນນັ້ນແລ້ວ ເຮົາກະວ່າຊິພາກັນຂຸດເສົາສອງເສົານີ້ ໂດຍ ຕໍ່ອອກມານີ້ ເຮັດເຮືອນຄົວ ເຮັດເອງນຳກັນນີ້ແຫຼະ ພາກັນເຮັດແລ້ວ. ເຮົາກໍຕ້ອງໃຊ້ໄມ້ເສັ້ນນີ້ເດ້ ເດ້ ໄມ້ເກົ່າໄມ້ຫຍັງນຳເລີຍແລ້ວ ຕອກຕໍ່ໃສ່ກັນ. ໄມ້ເກົ່າໄມ້ຫຍັງທ່ານນີ້ກໍຊິມີຢູ່ເນາະ ນີ້ຕາມນັ້ນເຮົາເກັບໄວ້ໃນຫັ້ນກໍຊິມີຢູ່ ເພາະວ່າເຮັດປະມານນີ້ແຫຼະ. ເພາະວ່າພໍດີອັນວິດຕົ້ນບັກຫຸ່ງເນາະ ວິດຕົ້ນບັກຫຸ່ງໜ້ອຍໜຶ່ງເປັນຫ້ອງຄົວ ພື້ນປູນນີ້ເຮົາກໍບໍ່ຕ້ອງເທ ພໍດີໄດ້ຢຽບໄປຢຽບມາ ແມ່ນ ຍັງບໍ່ເປື້ອນ. ແມ່ນ ຮະ ໄປທາງພຸ້ນບໍ່? ນ້ຳເລີຍ ມັນກະອອກນອກທາງພຸ້ນເລີຍເນາະ. ມັນ ເພາະວ່າມັນບໍ່ເໝາະສົມ ຄືມັນກໍບໍ່ພຽງເດ້ ສາຍຢາງເຮົາຕໍ່ເອົາກໍໄດ້ເນາະ. ມັນບໍ່ພຽງເດ້ ທາງນັ້ນນີ້ມັນພຽງພໍດີງາມແລ້ວເຂົາວ່າ ເນາະ. ທາງນັ້ນໃຫ້ມັນເປັນໜ້າບ້ານເລີຍຊະເນາະ ເນາະ. ກອກນ້ຳ ຄັນວ່າເຮົາມີຄຳມີທຶນມີຮອນ ຈັ່ງຄ່ອຍຕໍ່ອອກມາພີ້ນຳກໍໄດ້ເນາະ. ສາຍຢາງຄືວ່າມີຢູ່ບໍ່ນ້ອງຊາຍ? ລອງເບິ່ງ ດຶງມາ ເປີດໃສ່ກະຖັງດຳມີສອງໃບພຸ້ນ ເປີດເຕັມຫັ້ນໃຊ້. ແຕ່ວ່າ ຊະ ຊິເບິດ ແລ້ວກໍເຄາະໃຫ້ມັນສະອາດ ແລ້ວກໍລ້າງຖັງໃຫ້ສະອາດຮຽບຮ້ອຍ ເອົານ້ຳໃສ່ໃໝ່ເນາະ. ແຕ່ວ່າຖ້າໃຫ້ຄັກແທ້ນະ ເຮົາຕ້ອງເຮັດແຕ່ມື້ວານ. ເພາະວ່າມື້ນີ້ບໍ່ຮູ້ຊິທັນຫຼືບໍ່ ຊ່າງເພິ່ນກໍຊິແລ້ວແລ້ວ. ຄວາມເຄື່ອງມືລາວມີ ເຮົາກໍໄດ້ຕັດນຳເພິ່ນເດ້. ເນາະ ເຄື່ອງມືມີແລ້ວ ເຮົາໄດ້ຕັດອີ່ຫຍັງ ເຮົາກໍກົບ ພໍຕາກໍຕັດ ແຕ່ວ່າຊ່າງກໍຊິແລ້ວແລ້ວມື້ນີ້ ພີ່ນ້ອງເອີຍເນາະ. ໂອ້ຍ ຢ້ານສໍ້ມື ສໍ້ໄມ້ ສໍ້ມືເພິ່ນນີ້ນະ. ອັນນັ້ນມັນນີ້ກຳລັງຄ້າງຄານຳແຫຼະ. ຫຼືວ່າເອົາຊ່າງມາຢູ່ກໍເອົາເລື່ອຍມືເອົາເນາະ. ເລື່ອຍມື ເອົາໃຫ້ເຮັດໄປຫັ້ນແຫຼະ ສ່ຳເຫື່ອແຮງ ສ່ຳກຳລັງເຮົາແຫຼະ. ກິນເຂົ້າກິນນ້ຳແລ້ວບໍ່ຊະນ້ອງ? ໄປກິນຫຍັງມາກໍເຈັບທ້ອງເຈັບໄສ້. ມື້ຄືນນີ້ແລ່ນຂີ່ລົດຈັກໄປຊື້ປາມາສູ່ຜູ້ສາວກິນເລີຍ ແມ່ນບໍ່? ເອີ ກິນມ່ວນ ກິນມ່ວນ ກິນມ່ວນ. ໂອ້ຍ ບໍ່ຊວນອ້າຍເລີຍ ກິນມ່ວນນີ້ເນາະ. ປາຫຍັງ? ປາຫຍັງ? ຫາເພັດ ອ້າຍຊິບໍ່ເຫັນໄດ໋ ໂທຫາຢູ່ກະແລ້ວກັນ. ບໍ່ເຫັນນ້ອງເພິ່ນຍົກໂປ້ຫາຢູ່ມື້ຄືນນີ້. ໂດຍ ແລ້ວ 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 ພາກັນພັກຜ່ອນເນາະ ມື້ຄືນນີ້ກໍເປັນຫຍັງ. ກິນຮອດຈັກໂມງມື້ຄືນນີ້? 2 ໂມງ. ອໍ 3 ທຸ່ມພໍດີ ພີ່ນ້ອງເນາະ 3 ທຸ່ມອາບນ້ຳໃນ 4 ທຸ່ມກໍພໍດີນອນ ພໍດີອາກາດເຢັນເນາະ. ເຮືອນຍັງບໍ່ມີພັດລົມພັດແຮງເນາະ. ຜູ້ສາວເມືອບໍ່ມື້ຄືນນີ້? ຖາມຢອກນ້ອງມັນຊື່ໆເດີພີ່ນ້ອງເນາະ. ເມືອເອີຍເນາະ ເມືອເອີຍລາວວ່າ. ໝູ່ຄູ່ ມື້ນີ້ຖາມທາງຕູ້ພໍ່ຂອງນ້ອງສອນ ກໍບອກວ່ານ້ອງສອນອາດຊິໄປເຮືອນເທິງພຸ້ນເນາະ. ໄປຍ່າງໄປຫັ້ນໄປພໍ້ນ້ອງຟ້າ ຊິຂຶ້ນຫານ້ອງເຊກໍບໍ່ຢູ່ເນາະ ກໍເລີຍກັບລົງມາຫານ້ອງອອນ. ບັດນ້ອງອອນບໍ່ຢູ່ ໄປພໍ້ນ້ອງສອນບາດນີ້. ໝຸ່ນແຕ່ປ່າມາບຶ້ມໆເນາະ ເຂົ້າຖ່າຍ ໂດຍ ເຈັບທ້ອງ ລຳບາກເນາະ ແລ່ນໄກຊ້ຳ. ຄັນວ່າຍາມຟ້າຍາມຝົນນີ້ ມັນບໍ່ມີທາງບໍ່ນ້ອງ ທາງກິນເລືອດ ຕີນບ້ານຄືຊິບໍ່ມີດອກເນາະ ທາງເນາະ. ໂດຍ ບໍ່ມີດອກ. ຖ້າຢູ່ປ່າຢູ່ພູທີ່ເຮົາໄປຫັ້ນມີເນາະ. ຢ້ານບໍ່ເຈົ້າ ໂຕທາກ ໂຕທາກ ໂຕທີ່ມັນກິນເລືອດຫັ້ນນະ? ປີງ ປີງ ປີງ. ແມ່ນ. ອຽນ ອຽນ. ເອົາ ເອົາ ອຽນກໍອຽນເນາະ. ເອົາ ໂຕດຳໆເດ້ ມັນຢູ່ໃນນ້ຳ ມັນກິນເລືອດຄົນເດ້ ໂຕດຳໆ ມັນໄປແບບນີ້ເດ້. ລາວ ລາວ. ປີງ ຊາວບ້ານເອີ້ນປີງ. ຫາລົມກັບນ້ອງເຄີຍຫຼ້າຖ້າໄດ້ຊະເດີ. ໂດຍ ດຽວເພິ່ນໄປເບິ່ງຫາທາງອື່ນກ່ອນເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ຕອນນີ້ໂທຖາມທາງຊ່າງກ່ອນພີ່ນ້ອງ ຊ່າງໄຟເນາະ. ຄືອີ່ບໍ່ ໃກ້ຊິມາຮອດແລ້ວບໍ່ ຕິດກົງເຕີໄຟເນາະ ເຂົ້າເຮືອນນ້ອງສອນເພິ່ນພີ່ນ້ອງເອີຍ. ເຈົ້າ ສະບາຍດີອ້າຍສີ. ເຈົ້າ. ໄຟບ້ານສະແລວຂອງນ້ອງສອນນີ້ໃກ້ແລ້ວບໍ່? ໃກ້ຊິມາແລ້ວບໍ່ເຈົ້າ? ຍັງບໍ່ໄດ້ໄປຕີເບິ່ງເລີຍ ລາວວ່າຊິລົງໄປເອົາຕົ້ນເດືອນນີ້ແຫຼະ. ອີກປະມານເຄິ່ງເດືອນບໍ່? ເຈົ້າ. ອໍ ແຕ່ວ່າເອກະສານພໍ່ເພິ່ນໄດ້ມາໃຫ້ເຈົ້າແລ້ວເນາະ? ແມ່ນໆ ເຫັນແລ້ວ ເຫັນແລ້ວ. ເອີ ລໍຖ້າ ໂດຍ ຄັບ. ອໍ ອີກປະມານເຄິ່ງເດືອນເນາະ ກະວ່າເນາະ. ເຈົ້າ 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 ໂດຍ ນັ້ນແຫຼະ. ມີແຕ່ວ່າຖ້າວ່າໃກ້ມາ ຫຼືວ່າຈັ່ງໃດກະໃຫ້ອ້າຍໂທບອກເຮົາແດ່ເດີ. ເຈົ້າ ເຈົ້າ. ໂດຍ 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 ເອົາ ຂອບໃຈຫຼາຍ. ເຈົ້າ. ໂດຍ ເອົາ ພີ່ນ້ອງ ໄຟທາງເຮືອນນ້ອງສອນອີກປະມານເຄິ່ງເດືອນ ແຕ່ວ່າເອກະສານເພິ່ນໄດ້ຮັບແລ້ວ ພີ່ນ້ອງເອີຍເນາະ. ເພາະວ່າເຮືອນແລ້ວ ວ່າຢາກໃຫ້ເພິ່ນໄດ້ໄຟໄດ້ຟືນນະ ພີ່ນ້ອງ ພໍໄດ້ຮຸ່ງແສງສະຫວ່າງສ່ອງເຮືອນງາມແດ່ເນາະ. ເອົາ ໂອເຄ ພີ່ນ້ອງ ລາພີ່ລານ້ອງພຽງສ່ຳນີ້ກ່ອນ ສຳລັບຄລິບນີ້ເນາະ ພົບພໍ້ກັນໃນຄລິບໜ້າເນາະ. ຂອບຄຸນ ຂອບໃຈພໍ່ແມ່ພີ່ນ້ອງ FC ເບິດທຸກທ່ານ ແລ້ວກໍຂອບໃຈທາງຫຼວງປູ່ເນາະ ເພິ່ນກໍໄດ້ຊົດຊ່ອຍເນາະ ນ້ອງສອນເຂົາເອົາໄຟເຂົ້າເຮືອນເນາະ ສ່ອງແສງສະຫວ່າງເນາະ. ຂໍໃຫ້ທາງຫຼວງປູ່ຢູ່ທາງຝັ່ງໄທເນາະ ມີແຕ່ຄວາມສຸກຄວາມຈະເລີນ ຈະເລີນໃນສິນໃນທຳເດີ ຢູ່ດີມີແຮງເດີເນາະ ທີ່ທຳບຸນກັບນ້ອງສອນ ສ່ອງແສງສະຫວ່າງໃຫ້ກັບນ້ອງສອນເນາະ ຢູ່ດີມີແຮງເດີ ສາທຸ ສາທຸ ສາທຸເນາະ ທາງຫຼວງປູ່ເນາະ. ເອົາ ແລ້ວກໍ FC ເບິດທຸກທ່ານເດີ ຂໍລາກ່ອນສຳລັບຄລິບນີ້ ຂອບຄຸນ ຂອບໃຈຫຼາຍເນາະ ສະບາຍດີເດີ ພີ່ນ້ອງເດີ.